ກໍດີແລ້ວ ດີແລ້ວ ໄດ້ມີວຽກເຮັດງານທຳເນາະ ພໍໄດ້ເບິ່ງທາງພໍ່ແມ່ ແລ້ວກະເບິ່ງຄອບເບິ່ງຄົວແຫຼະ ວ່າຊັ້ນຊະ. ທາງນ້ອງບໍ່ໄດ້ນັບສູ່ຟັງບໍ່? ບໍ່. ບ້າ ຕ້ອງນັບນາ. ຕອນກ່ອນ ມັນສະໄພຕອນ 6 ລ້ານ 5 6 ລ້ານ 5 ແສນ ເຂົານັບໃຫ້ຢູ່. ແຕ່ວ່າສະໄພເຄິ່ງນີ້ເຂົາບໍ່ນັບແລ້ວ. ບໍ່? ເດີ ເຂົາວ່າຊິຊື້ໄມ້. ລາວວ່າຊິຊື້ໄມ້. ໂດຍ. ຊິສັ່ງໄມ້ມາກ່ອນບໍ? ໂດຍ. ໂອ້ ດີແລ້ວ ດີແລ້ວ ພີ່ນ້ອງເອີຍ. ໂອ້ ກໍສະແດງວ່າ ຄັນຊິສັ່ງໄມ້ຊຸດໜຶ່ງມານີ້ ກໍສະແດງວ່າບໍ່ຕ່ຳກວ່າ 20 ປາຍລ້ານເດ້ນີ້ ແມ່ນບໍ່? ແມ່ນ. ບໍ່ຕ່ຳກວ່າ 27 28 ລ້ານພຸ້ນແຫຼະ ລາວວ່າ ເພາະວ່າໄມ້ ໂອ້ ຄັກແນ່ເດ້ພີ່ນ້ອງເອີຍ ງົວລາວ ມີແຕ່ໂຕງາມເນາະ. ອໍ ງົວເຖິກຫຼືງົວແມ່ໂຕນີ້ພີ່ນ້ອງເອີຍ ຄືຄັກແທ້ນີ້ ສອງ ສີ່ ຫ້າໂຕ. ຄຳໄດ້ຢືນນີ້ແມ່ນເບິດຄືນແລ້ວນີ້ ເພາະມັນມີແຕ່ບ່ອນປຽກເດ້ພີ່ນ້ອງເອີຍ ບໍ່ມີບ່ອນແຫ້ງຈັກດີ້ເນາະ. ບໍ່ເພິ່ນວ່າຊິເອົາເຂົ້າຊົນຝົນ ໄປຊົນຢູ່ຫັ້ນກໍແມ່ນບໍ່ໄດ້ນອນນະ. ຄຳເປັນຄົນກໍຢືນເບິດຄືນ ເບິດຄືນເລີຍ ເລືອດລົງແຂ້ງບໍ່ເວົ້າແລ້ວພີ່ນ້ອງເອີຍເນາະ. ພີ່ນ້ອງ ບ່າວຕູນກໍໄດ້ ອັນນີ້ໄດ້ເຂົ້າມາຫາທາງນ້ອງຮັງອີກຮອບໜຶ່ງເນາະພີ່ນ້ອງເນາະ. ຜົມກໍຫຍຸ້ງປະດຸງຕຸງຕິງຢູ່ບາດນີ້. ກ່ອນອື່ນກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ໃນ ແລະກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ. ພົບເຈີກັນພີ່ນ້ອງເອີຍ ບັນຍາກາດຊ່ວງຍາມແລງໆເດີພີ່ນ້ອງເດີເນາະ. ຫຼາຍຜູ້ຫຼາຍຄົນພີ່ນ້ອງເອີຍ ໂອ້ຍ ໃຫ້ຄວາມສົນໃຈທາງນ້ອງຮັງນີ້ເນາະ. ນ້ອງຮັງບໍ່ພີ່ນ້ອງເອີຍ ນ້ອງຮັງຫຼືນ້ອງລັງແຫຼະເນາະ. ບ່າວຕູນກໍເອີ້ນຜິດເອີ້ນຖືກແຫຼະ. ເອົາ ເຂົ້າມາເປັນຄັ້ງທີສອງເນາະ ກະບ່າວຕູນຈະເຂົ້າມາຍິນດີກັບທາງນ້ອງຮັງເພິ່ນເນາະ ທີ່ໄດ້ຮັບຂ່າວດີກ້ອນໃຫຍ່ເລີຍກໍວ່າໄດ້ພີ່ນ້ອງເອີຍ ຈາກຜູ້ໃຫຍ່ໃຈດີໃຈບຸນທາງຊ່ອງທາງບ່າວຈັນເນາະ ທາງທີມງານເຮົານີ້ແຫຼະພີ່ນ້ອງເອີຍ. ທາງບ່າວຈັນເພິ່ນກໍໄດ້ມາແຈ້ງແລ້ວ ກໍວ່າມີງົບສົມທົບ ເປີດງົບນີ້ແຫຼະເນາະ ເປີດງົບສົມທົບເຮັດເຮືອນພີ່ນ້ອງເອີຍ. ກະເທົ່າໃດເນາະ ດຽວທາງບ່າວຕູນຈະພາພີ່ພານ້ອງເຂົ້າພູດຄຸຍນຳກັນອີກຮອບໜຶ່ງເນາະ. ກະເຫັນດີນຳຢູ່ພີ່ນ້ອງເອີຍ ສ່ວນໂຕບ່າວຕູນໄດ໋ ເຫັນແລ້ວກໍເປັນຕາລຸໂຕນ ທັງນ້ອງເພິ່ນນີ້ກະຂະຫຍັນພີ່ນ້ອງເອີຍ. ນີ້ແຫຼະ ລ້ຽງງົວລ້ຽງຫຍັງເບິ່ງ ຊ່ອຍພໍ່ແມ່ເນາະ ໃນການເປັນຢູ່ ສະພາບເຮືອນຊານລານແປ້ນນີ້ກະຖືວ່າໜັກໜ່ວງພໍສົມຄວນເນາະ. ມີຜູ້ໃຫຍ່ໃຈບຸນໃຈກຸສົນເພິ່ນໄດ້ຍື່ນມືເຂົ້າມາຊ່ອຍເປີດງົບເປັນກ້ອນແລກສົມທົບເຮັດເຮືອນ ກະ ໂອ້ຍ ສາທຸແຫຼະພີ່ນ້ອງເນາະ. ກະຍັງຂາດຫຼາຍສິ່ງຫຼາຍຢ່າງຢູ່ດອກພີ່ນ້ອງເນາະ. ຈັ່ງໃດກະທາງບ່າວຕູນກະຈະຂໍເປັນກະບອກສຽງອີກກະບອກສຽງໜຶ່ງເນາະ ເພື່ອຜູ້ໃຫຍ່ໃຈບຸນໃຈກຸສົນເພິ່ນໄດ້ເຫັນໃນຊ່ອງຂອງບ່າວຕູນເນາະ ຢາກຊົດຢາກຊ່ອຍກະຍິນດີ ທາງບ່າວຕູນກໍຍິນດີເປັນສະພານບຸນໃຫ້ກັບຜູ້ໃຫຍ່ໃຈດີເບິດທຸກທ່ານເດີພີ່ນ້ອງເດີເນາະ. ເອົາ ເຂົ້າຢ້ຽມຢາມຖາມຂ່າວເພິ່ນອີກຮອບໜຶ່ງ ຈັ່ງໃດກໍຝາກທາງພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເບິດທຸກຄົນເນາະ. ສຳລັບເຄສນີ້ເນາະ ທາງນ້ອງຮັງນ້ອງລັງນີ້ແຫຼະພີ່ນ້ອງເອີຍ. ໄປ ຈຶ່ງແມ່ນເຮັດຫຍັງພັນເປີດປົກໆຢູ່ ໜຶ້ງເຂົ້າບໍ່ພີ່ນ້ອງເອີຍ. ເຫັນບໍ່ ສະພາບໃນການເປັນຢູ່ເນາະ ໃຫ້ໄດ້ຊື້ຜ້າບັດມາຄຸມໄໝ ຕາມເບິ່ງ. ຖ້າຄຸມແນວນີ້ກໍຖືກຕ້ອງແລ້ວ ເວລາຟ້າລົງຝົນຕົກມັນສາດເຂົ້າກໍຊິບໍ່ປຽກພີ່ນ້ອງເອີຍ. ຖ້າວ່າຖືກຊ່ວງໜ້າຮ້ອນນີ້ເອົາຂຶ້ນ ຖ້າບໍ່ເອົາຂຶ້ນນີ້ຮ້ອນແທ້ເດ້ນີ້ເນາະ. ຕົງນັ້ນຊິເປັນບ່ອນຫຼັບບ່ອນນອນເນາະ ຂອງທາງນ້ອງເພິ່ນ ແມ່ນນອນຢູ່ມຸມນີ້ ພໍ່ກັບແມ່ຢູ່ເທິງຫັ້ນ ນ້ອງຢູ່ນີ້ ເຮືອນນ້ອງເພິ່ນນີ້ກໍໄດ້ເນາະ. ໃຜນະ? ເປັນຫຍັງລະ? ຮະ? ເມືອແຕ່ເຮັດວຽກ ມາແລ້ວ. ໃຊ່ອ້າຍເຈົ້ານະ? ໂອ້ ແມ່ນບໍ່ນັ້ນ? ລາວມາຄູ່ມື້ບໍ່? ມື້ກໍພັກເຂົາຢູ່ ບໍ່? ໂອ້ ມາແລ້ວ ມາແລ້ວ ພີ່ນ້ອງເອີຍ. ໂອ້ ບໍ່ຕູນກໍເຄີຍເຫັນບໍ່ ຫຼືວ່າໃດ ອາດຈະຈຳບໍ່ໄດ້ບໍ່ ພີ່ນ້ອງເອີຍ. ເຄີຍເຫັນຢູ່ບໍ່? ນັ້ນເດ້. ອໍ ເລີກວຽກຢູ່ໃນນີ້ບໍ່? ຢູ່ໝ່ອງອັນນີ້ບໍ່? ຢູ່ບ້ານດົງນີ້ເນາະ. ມາແລ້ວພີ່ນ້ອງນີ້. ປັນຟືນ ໜຶ້ງເຂົ້າບໍ່? ໜຶ້ງແລ້ວບໍ່ເຂົ້າ? ມາແຕ່ທາງໃດມື້ນີ້? ມາແຕ່ລ້ຽງງົວ. ໂດຍ. ເອີຍ ເມື່ອຍແທ້ໃດພີ່ນ້ອງເອີຍເນາະ. ໄປລ້ຽງຢູ່ໃສລະ? ບໍ່? ເອົາ ສຳບາຍດີປ້າລຸງແດ່ເດີ. ສຳບາຍດີ ສຳບາຍດີ. ນີ້ໄມ້ໃຫ້ລະບ່າວນີ້. ໂອເຄ ນັ້ນແຫຼະ. ໜ້ອຍ ໄດ້ບໍ່? ໄດ້ລະ. ໂອເຄ ມັນບໍ່ຕົກບໍ່? ນັ້ນແຫຼະ ໄດ້ລະ. ມາແຕ່ລ້ຽງງົວເນາະ ປັນຟືນ. ນີ້ມັນຍາກ ຍາກຈັງຕິ. ມັນບໍ່ ຕັດບໍ່ອອກ. ເອົາ ໄດ້ບໍ່? ດູກະຕາ ໄດ້ແລ້ວນະ ຫັກແລ້ວແຫຼະ. ໄປຄູ່ມື້ເນາະ ເຈົ້າລ້ຽງງົວນີ້ເນາະ. ໄປມື້ກໍພັກ ພັກຢູ່. ບາງມື້ກໍພັກຢູ່. ບາງເທື່ອແມ່ໄປປ່ຽນເນາະ. ໂດຍ. ນີ້ແຫຼະ ນີ້ແຫຼະ. ມີໃຜແດ່ມາຫາມື້ນີ້ລະ? ມີບ່າວຈັນ ແລ້ວກໍຈຳຊື່ບໍ່ໄດ້ແລ້ວ. ຈຳຊື່ບໍ່ໄດ້ແລ້ວ. ໂດຍ. ທາງລະບ່າວຈຳໄດ້ຢູ່ບໍ່? ບໍ່ໄດ້ ກໍລືມໝົດແລ້ວ. ຮະ? ລືມແລ້ວ. ລືມໝົດແລ້ວ. ໂດຍ. ໂອ້ຍ ຈຳບໍ່ໄດ້ນະ ບໍ່ແມ່ນ ຈຳບໍ່ໄດ້ ລືມ ຈຳບໍ່ໄດ້. ໂອ້ ມາແຕ່ເຮັດວຽກພຸ້ນນະ. ຫາກໍເລີກບໍ່? ສະບາຍດີເດີ ສະບາຍດີ. ເອົາມານີ້ກ່ອນຈັກໜ້ອຍ ມານີ້ກ່ອນ ໄດ້ມາແລ້ວກໍພູດຄຸຍກ່ອນຈັກໜ້ອຍ ຖາມທາງນ້ອງເພິ່ນກ່ອນ. ໄປເຮັດວຽກຫຍັງຢູ່ຫັ້ນນະ? ທົ່ວໄປ. ວຽກທົ່ວໄປນີ້. ໂດຍ. ແປັບໜຶ່ງລະ ດຽວມັນຊິບໍ່ໄດ້ຍິນ. ດຽວບ່າວຖາມທາງອ້າຍເຈົ້າກ່ອນຈັກໜ້ອຍໜຶ່ງ. ເພິ່ນໃຫ້ເດືອນເທົ່າໃດເນາະ? ເດືອນ 4 ລ້ານ. ເດືອນໜຶ່ງ 4 ລ້ານ. ຫຍັບເຂົ້າໜ້ອຍໜຶ່ງ. ເອື້ອຍກັບອ້າຍ ອ້າຍກັບນ້ອງກໍໄດ້ ເດືອນໜຶ່ງ 4 ລ້ານ. ໄດ້ໄປເຮັດຄູ່ມື້ເດ້ເນາະ. ວັນອາທິດໄດ້ຢຸດຢູ່ບໍ່? ຢຸດ. ຢຸດ. ແລ້ວກໍເຮັດວັນຈັນນີ້ກໍເຮັດຈົນຮອດວັນສຸກວັນເສົາພຸ້ນແຫຼະເນາະ. ເຮັດຢູ່ບັງໃດບ້ານດົງນະ? ເຮັດຢູ່ບັງໃດບ້ານດົງນະ? ບ້ານໂນນລີ. ບ້ານຫຍັງເກາະ? ໂນນລີ. ບ້ານຫ້ວຍດີ. ມັນເປັນໂຮງງານບໍ່? ໂດຍ. ເປັນໂຮງງານຫຍັງ? ເປັນໂຮງງານ. ເຮັດກ່ຽວກັບຫຍັງເນາະ? ຢ້ານເຂົາຕົ້ມ ເຂົາກໍບໍ່ຮູ້. ບໍ່ຮູ້ຄືກັນ. ເອົາ ເຈົ້າເຮັດພະແນກຫຍັງຊະ? ອະນາໄມ. ອະນາໄມ. ເກັບໄມ້ນະ ໄມ້ສິບແປດ ເກັບເອົາໄວ້ກອງໄວ້ໃຫ້. ໄມ້ 48. ເກັບເອົາໄວ້ກອງແບບນີ້ ອັນນີ້ເອົາໃສ່ລົດອີກ. ເປັນໂຮງງານແບບໃດເດ້ພີ່ນ້ອງເອີຍ? ໂຮງງານເພິ່ນຮັບຊື້ໄມ້ນີ້ບໍ່ ຫຼືວ່າແນວໃດ? ຈັກ. ຢ້ານມັນແລ້ວນັ້ນ ຄັນເຮົາຮູ້ ຖ້າມັນແລ້ວເຫັນ ໂຮງງານແລ້ວແລ້ວເຮົາຮູ້ເນາະ. ບໍ່ ນ້ອງໄປເຮັດງານໄດ້ຈັກເດືອນລະ? ໄດ້ແລ້ວ 4 ເດືອນ. 4 ເດືອນ. ເຫັນແຕ່ນ້ອງເຈົ້າແລ້ວເວົ້າສູ່ຟັງ ມີແຕ່ອ້າຍເຮົານີ້ແຫຼະໄປເຮັດວຽກວ່າຊັ້ນ. ຖາມວ່າເງິນໃສລະຊື້ເຂົ້າກິນວ່າ ອ້າຍເຮົາໄປເຮັດງານວ່າຊັ້ນ. ພໍໄດ້ເງິນນຳອ້າຍນີ້ແຫຼະ ປັນຊື້ເຂົ້າຊື້ນ້ຳວ່າ. ກໍຍັງດີແລ້ວ ຍັງໄດ້ 4 ລ້ານ 4 ລ້ານກີບເຮົານີ້ບໍ່? ໂອເຄຊັ້ນ ນຶກວ່າອັນ 4 ລ້ານນັ້ນ ເງິນຫວຽດນະ ມັນເປັນເງິນກີບເຮົາກໍໂອເຄຢູ່ດອກເນາະ ກໍໄຄຢູ່. ຢຸດເລີຍ ຢຸດທຸກທິດເລີຍແມ່ນບໍ່? ວັນທິດ ວັນເສົາເຮົາກໍຢຸດ. ວັນທິດ ວັນເສົານີ້ແມ່ນຢຸດ. ແມ່ນ. ທຸກທິດທຸກເສົາເລີຍແມ່ນບໍ່? ໂດຍ. ອໍ ສະແດງວ່າເຮັດງານນີ້ວັນຈັນຮອດວັນສຸກແມ່ນບໍ່? ວັນຈັນຮອດວັນເສົາເນາະ. ໂດຍ. ຕື່ນມາແຕ່ວັນອາທິດເລີຍຢຸດບັດນີ້. ໂດຍ. ໂອ້ ກໍຖືວ່າມາດຕະຖານສາກົນຂອງໂຮງງານເນາະ. ໂດຍ. ກໍທົ່ວໄປກໍແບບຊີ້ແຫຼະພີ່ນ້ອງເອີຍ. ກໍດີແລ້ວ ດີແລ້ວ ໄດ້ມີວຽກເຮັດງານທຳເນາະ. ພໍໄດ້ເບິ່ງທາງພໍ່ແມ່ ແລ້ວກະເບິ່ງຄອບເບິ່ງຄົວຫັ້ນແຫຼະ ວ່າຊັ້ນຊະ ທາງນ້ອງນຳແດ່ເນາະ. ຮູ້ແລ້ວບໍ່? ຮູ້ຂ່າວແລ້ວບໍ່ນີ້? ຮະ? ຮູ້ຂ່າວແລ້ວບໍ່? ຮູ້ແລ້ວບໍ່? ໄຄຢູ່ ນຶກວ່າຍັງບໍ່ທັນຮູ້ນະ. ນີ້ແຫຼະພີ່ນ້ອງເອີຍ ມີງົບກ້ອນໃຫຍ່ທາງບໍ່ຈັນວ່າຊັ້ນຊະ ທີ່ໄດ້ເປີດສົມທົບຈະເຮັດເຮືອນວ່າຊັ້ນເນາະ. ແຕ່ວ່າເລື່ອງດິນ ເລື່ອງດິນດອນຕອນຫຍ້ານີ້ ມີສະເພາະໝ່ອງດຽວນີ້ບໍ່? ໂດຍ. ໝ່ອງໃກ້ເຮືອນນີ້. ມາທາງພີ້ກໍຕິດອີກເດ້ພີ່ນ້ອງເອີຍ. ລົງຫ້ອງນີ້ ມີສະເພາະໝ່ອງຕັ້ງເຮືອນນີ້ເນາະ. ຫຍັບອອກໄປຫັ້ນກໍແມ່ນກົກມ່ວງ. ເອົາ ໂອເຄ ຊັ້ນ ຈັ່ງໃດກໍສູ້ໆເດີນ້ອງເດີ. ພັກຜ່ອນຊະ ຢ້ານວ່າມາເມື່ອຍເນາະ. ອາບນ້ຳອາບໃນຊະ ດຽວພູດຄຸຍທາງນ້ອງຮັງຖ້າເນາະ. ພັກຜ່ອນ ພັກຜ່ອນ. ໂອເຄ ມາ ມີແຕ່ພູດຄຸຍກັບທາງອີ່ຫຼ້າເພິ່ນກ່ອນຈັກໜ້ອຍໜຶ່ງບາດນີ້. ໂອເຄ ເອົາ ດີໃຈນຳ ດີໃຈນຳພີ່ນ້ອງເອີຍເນາະ. ແຕ່ທາງບໍ່ຕູນກໍຍັງບໍ່ມີຈັກກີບຈັກບາດດອກເນາະ ທີ່ຈະສົມທົບເຮືອນນ້ອງເພິ່ນນີ້ເນາະ. ຈັ່ງໃດກໍຝາກນີ້ເດີພີ່ນ້ອງ FC ຜູ້ໃຫຍ່ໃຈບຸນທັງຫຼາຍເນາະ ຢາກຊົດຢາກຊ່ອຍຮ່ວມທຳບຸນນຳ ງົບສົມທົບສ້າງບ້ານເຮືອນຊານລ້ານແປ້ນຂອງທາງນ້ອງເພິ່ນນີ້ ຊ່ອຍໃນສ່ວນໃດກໍໄດ້ພີ່ນ້ອງເອີຍເນາະ. ກໍຍັງຂາດຫຼາຍສິ່ງຫຼາຍຢ່າງຢູ່ ຈະຖາມຈາກປາກເຈົ້າໂຕເພິ່ນກ່ອນເນາະ. ຈັກລ້ານແລ້ວລະ? ຮະ? ບໍ່ຮູ້. ເອົ້າ ບ່າວຈັນ ບ່າວຈັນລາວແຈ້ງ ແຈ້ງຢູ່ ແຕ່ວ່າເງິນມັນຫຼາຍໂພດ ເຮົາກໍເລີຍບໍ່ຮູ້. ເງິນມັນຫຼາຍໂພດ. ໂດຍ. ລາວບໍ່ໄດ້ນັບສູ່ຟັງບໍ່? ບໍ່. ບ້າ ຕ້ອງນັບນາ. ຕອນກ່ອນມາສະໄພຕອນ 6 ລ້ານ 5 6 ລ້ານ 5 ແສນ ເຂົານັບໃຫ້ຢູ່. ແຕ່ວ່າສະໄພເຄິ່ງນີ້ເຂົາບໍ່ນັບແລ້ວ. ບໍ່? ໂດຍ. ເຂົາວ່າຊິຊື້ໄມ້. ລາວວ່າຊິຊື້ໄມ້. ໂດຍ. ຊິສັ່ງໄມ້ມາກ່ອນບໍ? ໂດຍ. ໂອ້ ດີແລ້ວ ດີແລ້ວພີ່ນ້ອງເອີຍ. ໂອ້ ກຳສະແດງວ່າ ຄຳຊິສັ່ງໄມ້ຊຸດໜຶ່ງມານີ້ກໍສະແດງວ່າບໍ່ຕ່ຳກວ່າ 20 ປາຍລ້ານເດ້ນີ້ ແມ່ນບໍ່? ແມ່ນ. ບໍ່ຕ່ຳກວ່າ 27 28 ລ້ານພຸ້ນແຫຼະ ລາວວ່າ ເພາະວ່າໄມ້ຄິວໜຶ່ງຊຸດໜຶ່ງນີ້ກະເຮັດເຮືອນນີ້ກະບໍ່ແມ່ນນ້ອຍໆ ພີ່ນ້ອງ. ຢ່າງເຊັ່ນຄືເຮັດ ຊ່າງມາເຮັດເຮືອນນ້ອງປັອບນີ້ກະ ປາດໂທ້ ນັ້ນກະຍັງເບິດໄປ 20 ປາຍລ້ານ ພີ່ນ້ອງເອີຍເນາະ. ແລ້ວກະບໍ່ພໍອີກ ບໍ່ພໍອີກ ຕ້ອງໄດ້ສັ່ງເພີ່ມອີກຫັ້ນນະ. ບໍ່ຕູນວ່າບໍ່ຕ່ຳກວ່າພຸ້ນແຫຼະ 28 29 ລ້ານ 30 ພຸ້ນບໍ່ຈັກ ແຕ່ບໍ່ກົວເດ້ເນາະ. ພໍເພິ່ນມາເຊີໄພຄັ້ງທີສອງ ເງິນມັນຫຼາຍໂພດ ກໍເລີຍບໍ່ຮູ້. ໂດຍ. ໂອ້ ວ່າແລ້ວເນາະ. ດີໃຈນຳພີ່ນ້ອງເອີຍ. ຮອບແລກນັ້ນ ຮອບແລກປະມານ 6 ລ້ານປາຍ ນ້ອງເພິ່ນວ່າ 6 ລ້ານປາຍນີ້ກໍປະມານໝື່ນໜຶ່ງນີ້ແຫຼະ ທຳ 6 ລ້ານປາຍເນາະ. ແລະມື້ໃດຈະຕັ້ງ ບ່າວຈັນຈະສັ່ງໄມ້ມາ? ຍັງບໍ່ຮູ້. ໂດຍ. ແຕ່ວ່າເພິ່ນບອກວ່າ ງົບຈຳນວນນີ້ແມ່ນຈະເອົາໄວ້ສັ່ງໄມ້ແມ່ນບໍ່? ໂດຍ. ຖ້າວ່າງົບຈຳນວນນີ້ໄວ້ສັ່ງໄມ້ນີ້ ກໍສະແດງວ່າຍັງຂາດຫຼາຍຢ່າງຢູ່ຊັ້ນພີ່ນ້ອງ. ຄ່າຊ່າງ ໜຶ່ງ ຄ່າຊ່າງ ສອງ ແຜ່ນອາລູຊິງ ສາມ ໄມ້ຜາໂຊລາເນາະ ສີ່ ແມ່ນພວກວົງກົບ ແລະ ບານປະຕູໂຕນີ້ເນາະ. ໂດຍ. ເອົາ ດີໃຈນຳ ດີໃຈນຳທາງລາວບ່າວກໍໄດ້ເດີ. ໂດຍ. ເປັນຕາສົງສານເພິ່ນ ຕາຊ່ວຍເຫຼືອພີ່ນ້ອງເອີຍເນາະ ກໍຄືທາງນ້ອງເພິ່ນນີ້ກໍຊົດຊ່ອຍເນາະ ທາງຄອບຄົວ ກໍຖືວ່າຫຼັກໆເລີຍນີ້ແມ່ນອ້າຍເຈົ້າເນາະ ເຮັດງານເນາະ. ໂດຍ. ພໍມີລາຍໄດ້ແດ່ເນາະ. ໂດຍ. ຖ້າວ່າຜູ້ນີ້ບໍ່ໄດ້ໄປນີ້ ຈັກຊິຫາໃສແລ້ວເງິນນີ້ກະເນາະ. ໂດຍ. ແລ້ວເພິ່ນ ນ້ອງເພິ່ນວ່າງກໍໄປຫາໜໍ່ໄມ້ມາ ກະພໍໄດ້ຂາຍ ກະພໍໄດ້ຊື້ເກືອ ພິກ ແປ້ງນົວ ຊື້ເຂົ້າເນາະ. ໂດຍ. ມັນກໍບໍ່ພໍຊິໄດ້ຫຼາຍນະພີ່ນ້ອງ ກໍຊິວ່ານີ້ນະ ຖົງໜຶ່ງເທົ່າໃດເກາະ? ຖົງໜຶ່ງ 20 ພັນ. ປະມານຖົງໜຶ່ງ 20 ພັນເນາະ. ໂດຍ. ຫ້າຖົງນີ້ກໍແສນໜຶ່ງ ແຕ່ວ່າຂາຍມື້ໜຶ່ງນີ້ໄດ້ຢູ່ບໍ່ຫ້າຖົງ? ຈັກລະ ປະມານສາມຖົງກໍຂາຍ ສາມຖົງ 50 ກໍໄດ້. ອັນນີ້ເຮົາເວົ້າເພື່ອຕໍ່ ສາມຖົງ 50 ເນາະ. ໂດຍ. ຖ້າວ່າໄດ້ຖົງ 20 ພັນກໍ ຖ້າວ່າເຮົາບໍ່ຫຼຸດກໍສາມຖົງນີ້ 60 ແຕ່ວ່າອັນນີ້ເພິ່ນຕໍ່ສາມຖົງຫ້າເນາະ. ໂດຍ. ເຮົາກໍຂາຍດີຄືກັນພີ່ນ້ອງເອີຍ ເພາະວ່າໄດ້ມາກໍນີ້ແຫຼະ ຂາຍຢູ່ຂ້າງທາງນີ້ ຂ້າງທາງໃຫຍ່ນີ້. ໂດຍ. ພຸ້ນລະ ບັດມື້ເມືອເດີ. ໂດຍ. ດຽວລາວບ່າວຊິ ບໍ່ຮູ້ວ່າເຈົ້າຊິຫາມາທັນບໍ່ແຫຼະ ບັດບ່າວຕູນເມືອແລ້ວຊິສັ່ງໃຫ້ນ້ອງເພິ່ນຫາມາໃຫ້ ແລ້ວຊິຊື້ຊ່ອຍ. ໂດຍ. ຊິຊື້ຊ່ອຍ ດຽວຊິເອົາເມືອພຸ້ນແຫຼະ ຕົ້ມສູ່ນ້ອງຕີໜຶ່ງກິນ ຕົ້ມສູ່ເມຍກິນກ່ອນ. ໂດຍ. ລົງຮອບກ່ອນບໍ່ໄດ້ຊ້ຳ ລາວວ່າເມືອຮອບກ່ອນນະບໍ່ທັນ ກໍຊິວ່ານີ້ເນາະ. ເອົາ ກໍຄ່ອຍຄ່ຳລົງແລງພີ່ນ້ອງເອີຍເນາະ ມາແຕ່ລ້ຽງງົວ ແລ້ວກໍມາພັນຟືນໄວ້ອັນໜຶ້ງເຂົ້າ ພັນຟືນໄວ້ໜຶ້ງເຂົ້າເນາະ. ງົວເຈົ້ານັ້ນກໍມີໂຕງາມແທ້ບໍ່? ໂດຍ. ຂາຍຢູ່ບໍ່ຈຸບເຈືອ? ບໍ່. ຮະ? ບໍ່ ບໍ່ຂາຍ. ບໍ່ຂາຍ. ໂດຍ. ໃຫ້ລາຄາສ່ຳໃດກໍບໍ່ຂາຍບໍ່? ບໍ່ ຍອມບໍ່ຂາຍ. ແບ່ງໃຫ້ລາວບ່າວດີກວ່າ. ແບ່ງ ຖ້າຮັກແຮງກໍເອົາຢູ່. ຮະ? ຖ້າເພິ່ນຮັກແຮງນະ. ງົວເພິ່ນຮັກແຮງ. ໂດຍ. ເພິ່ນຊິຫຼາຍເນາະ. ຊິຫຼາຍຢູ່. ລາວບ່າວຊິຂໍຊື້ນີ້ນະ. ບໍ່ເອົາ. ບໍ່ເອົາ. ໂດຍ. ບໍ່ວ່າເດີ ກິນວ່າກະ ລາວບ່າວຂໍຊື້ນີ້ກວ່າ ເຫັນມັນພັນມັນງາມ ມີແຕ່ໂຕຕຸ້ຍໆ. ເຮົາກໍມີແຕ່ສອງໂຕ ແຖມໂຕສອງໂຕ ກໍມີແຕ່ໜ້າຮັກໝົດ. ກໍເລີຍບໍ່ຮູ້ວ່າຊິຂາຍໂຕໃດ. ໂດຍ ບໍ່ຮູ້ ກໍແຖມບໍ່ຢາກຂາຍນຳ. ກັບບໍ່ຢາກຂາຍນຳແດ່. ໂດຍ. ຊິລ້ຽງໄວ້ໃຫ້ມັນໄດ້ຫຼາຍບໍ່? ໂດຍ. ໂອ້ ດີລະ ດີລະເນາະ ເວົ້າຫຍອກກະຊື່. ເພາະວ່າງົວຢູ່ພີ້ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ມັນກິນຫຍ້າກິນຕອງ ມັນໄດ້ກິນອຸດົມສົມບູນເນາະ. ໂດຍ. ມັນກໍໄດ້ອ້ວນແດ່. ໂດຍ. ຄືທາງໄປຢູ່ໂລດແຖວທາງນາລາວບ່າວພຸ້ນ ແຖວທາງບ້ານລາວບ່າວພຸ້ນ ງົວຈ່ອຍໆ ບໍ່ມີຫຍ້າກິນເດ້. ໂດຍ. ມັນບໍ່ໄດ້ຫຼາຍຄືຈັ່ງຊີ້ໃດ ຢູ່ພຸ້ນນະ ໂອ້ຍ ພໍໄດ້ເຟືອງຫັ້ນໄດ້ກິນ. ດຽວນີ້ກໍເບິດແລ້ວພີ່ນ້ອງເອີຍເນາະ ເຮັດແນວໃດກໍບໍ່ຂາຍ. ໂດຍ. ອ້າຍ ມີແຕ່ໂຕໜ້າຮັກລາວວ່າ. ໂດຍ. ມີບໍ່ໂຕເຖິກ ມີບໍ່? ບໍ່ມີ. ມີແຕ່ໂຕແມ່. ໂດຍ. ເບິດທຸກໂຕຫັ້ນໃດ. ໂດຍ. ມີໂຕງາມ ໂຕຜູ້ມັນຄືບໍ່ມີໂຕຜູ້? ບໍ່ມີ. ສະແດງວ່າຊິແຜ່ໄວຢູ່ເດ້ນີ້. ມີແຕ່ວ່າ ມີແຕ່ຂອງເຂົານະ. ມີແຕ່ຂອງເຂົາ. ໂດຍ. ເອົ້າ ເຈົ້າລະ ເຈົ້າລ້ຽງງົວຮັບຈ້າງເພິ່ນບໍ່? ບໍ່ ແຕ່ວ່າຂອງເພິ່ນນະນະ ຂອງຜູ້ອື່ນນະ. ໂຕເຖິກນະມີຢູ່ແຕ່ຂອງເຂົາ. ໂດຍ. ຂອງເຮົານີ້ມີແຕ່ງົວໂຕແມ່. ໂດຍ. ກໍນຶກເຂົ້າໃຈວ່າ ອັນເຈົ້າຮັບຈ້າງລ້ຽງງົວເພິ່ນ ແລະງົວເພິ່ນນະມີແຕ່ໂຕເຖິກ ເຮົາໂຕແມ່ນະ. ບໍ່ແມ່ນເນາະ ແຕ່ວ່າອັນນີ້ເປັນງົວເຮົາເບິດເລີຍເນາະ. ໂດຍ. ງົວເຈົ້າເບິດເລີຍ. ບໍ່ລະ ງົວຂ້ອຍມີແຕ່ສອງ. ຮັບຈ້າງເພິ່ນຊະ ເຂົາເວົ້າແນວນັ້ນ. ງົວເຈົ້ານະສອງໂຕໜຶ່ງ. ໂດຍ. ເພິ່ນແບ່ງໃຫ້ບໍ່? ແບບວ່າເຮົາຮັບຈ້າງເພິ່ນແຫຼະ ມັນໄດ້ລູກອອກມາແລ້ວ ເພິ່ນແບ່ງລູກມັນໃຫ້ເຮົາຊີ້ບໍ່? ໂດຍ. ປະມານນັ້ນບໍ່? ໂດຍ. ໂອ້ ນັ້ນແຫຼະ ຮັບຈ້າງລ້ຽງງົວໃຫ້ເພິ່ນ ແບບສົມມຸດວ່າປີນີ້ມັນອອກລູກ ແລ້ວເຮົາເອົາ ໂດຍ. ປີໜ້າມັນອອກລູກອີກ ເພິ່ນເອົາຊີ້ບໍ່? ໂດຍ ແມ່ນແລ້ວ. ປະມານນັ້ນເນາະ. ໂດຍ. ໂອ້ ໂອເຄ ໂອເຄ ເຂົ້າໃຈແລ້ວບັດນີ້ພີ່ນ້ອງເອີຍ. ເອົາ ໂອເຄ ຊັ້ນມີແຕ່ວ່າທາງນ້າບ່າວມາຍິນດີນຳເນາະ. ໂດຍ. ເພື່ອມີຜູ້ຫຼັກຜູ້ໃຫຍ່ເພິ່ນທາງຊ່ອງທາງນ້າບ່າວ ເພື່ອເພິ່ນຢາກຊົດຢາກຊ່ອຍ ຖ້າວ່າມີຂ່າວດີຈັ່ງໃດ ດຽວທາງນ້າບ່າວຊິມາແຈ້ງເພີ່ມຕື່ມເດີ. ໂດຍ. ໂອເຄ ເອົາ ດຽວນ້າບ່າວເອົາໝີ່ໃຫ້ກ່ອນ ພໍໄດ້ຕົ້ມຍາມແລງໆ ພີ່ນ້ອງເອີຍ. ມີຂະໜົມກັບໝີ່ນຳເດີ. ໂດຍ. ພໍໄດ້ກິນແລ້ວລະ. ຂອບໃຈເດີ. ໂອເຄ ໄປ ດີໃຈນຳຫຼາຍໆ. ໄປ ສຳບາຍດີປ້າລຸງກ່ອນນາງ. ສຳບາຍດີເດີ. ໂດຍ ອາບນ້ຳອາບໃນຊະເນາະ. ມາ ໂດຍ ນ້າບ່າວຂໍໄມ້ແດ່. ໂອເຄ ໄປພັກຜ່ອນຊະເດີບັດນີ້ເດີ. ບືນໄປໃສບືນນີ້? ໄປຫາໜໍ່ໄມ້. ປະມານນັ້ນແຫຼະ. ອໍ ມີຢູ່ສອງທາງ. ໂດຍ. ໜຶ່ງ ຄັນບໍ່ໄດ້ໄປຫາໜໍ່ໄມ້ກໍໄປລ້ຽງງົວ. ມັນປະມານແບບວ່າ ຖ້າລ້ຽງງົວແລ້ວກໍຫາໜໍ່ໄມ້ແລ້ວກໍໄດ້ຢູ່. ໂອ້ ແບບລ້ຽງງົວໄປນຳ ຫາໜໍ່ໄມ້ໄປນຳ. ໂດຍ. ມາແຕ່ລ້ຽງງົວກໍໄດ້ໜໍ່ໄມ້ມາກິນ. ໂດຍ. ຢ້ຽມ ສຸດຍອດ. ໂອເຄ ໄປຊັ້ນ ມີແຕ່ວ່າກັບກ່ອນເດີບັດນີ້ເດີ. ໂດຍ. ໂອເຄ ໄປ ຢູ່ດີມີແຮງພີ່ນ້ອງເອີຍ ໂຊກໝານລ່ຳລວຍ. ສຳລັບຄລິບນີ້ບໍ່ຕູນລາແລ້ວເດີພີ່ນ້ອງເດີ ສຳບາຍດີເດີ.